13 ມື້ນີ້. ໝາຍຕາຢາກໄດ້ມື້ໃດ? ແບບ 1 ຄ່ຳບໍ່? ຄ່ຳໜຶ່ງ ໄດ້ມື້ຄ່ຳໜຶ່ງ. ມື້ອື່ນເດ້ ເຈົ້າຕ້ອງເດັ່ງມື້ອື່ນໃຫ້ແລ້ວໄດ໋. ແລ້ວໝົດ ຄັນເທພື້ນເນາະ. ແມ່ນ. ເທພື້ນແລ້ວເດ້ ເທພື້ນແລ້ວເດ້. ແມ່ນ. ວັນສຸກ ວັນເສົາ 13 ຄ່ຳ. ອາຫານການກິນ ອາຫານການກິນເຮົານີ້ແຫຼະ ຊິກຽມທັນບໍ່ເນາະ? ໂຕນີ້ແຫຼະ ຈຶ່ງວ່າ ຄິດຢູ່ຜັກຫຍ້າເດ້ ກະວ່າຄິດເຫັນຢູ່ບໍ່ຜັກຫຍ້າ? ຜັກຫຍ້າ ບໍ່ຍາກດອກຜັກຫຍ້າ. ຜັກຫຍ້າບໍ່ຍາກດອກ ຫຍ້າ ຫຍ້າແຮງບໍ່ຍາກ ຜັກຫຍ້າແຮງບໍ່ຍາກເນາະ. ບອກເລີຍ. ແມ່ຮັບ ແມ່ຮັບ ຜັກນີ້ບໍ່? ໂດຍ ຊະເນາະ ທາງແມ່ຮັບຜິດຊອບເດີ ຊະເດີ ພີ່ນ້ອງ ໂຕນີ້ ມີບ່ອນເອົາແລ້ວຜັກຫຍ້າ. ພໍດີເລີຍ ມື້ນີ້ນະ ທາງເຖົ້າແມ່ເພິ່ນນະ ເໝົາຂອງກິນນຳບໍ່ຈິດ. ໂອ້ ໝູ 20 ໂລ. ຂອບໃຈ ຂອບໃຈ. ໝູ 20 ໂລ ປາທູຫ້າ ໂດຍ ກະຫຼ່ຳແດ່ ຜັກກາດຂາວແດ່ ນະ ບໍ່ຈິດມີໂຕນີ້. ໂດຍ ຜັກຫອມມັນຈັດ ເອົານຳນ້ອງສາວ. ແມ່ນ ສ່ວນຜັກບົ່ວຜັກຫອມນະບໍ່ມີເນາະ. ພີ່ນ້ອງເອີຍ ວ່າຊິເອົາລົດເຂົ້າໄປຮົ່ມ ບັດຄືວ່າມັນຄືຮົ່ມຢູ່ນະເນາະ ມັນຄືວ່າຮົ່ມຢູ່ນະ ພີ່ນ້ອງເອີຍ. ຫາກຝົນຊິຕົກໄດ໋ນີ້ ຝົນຊິຕົກຫ້າມເຂົ້າເດີ. ຮະ? ເອົາໄປພຸ້ນບໍ່? ບໍ່ໄດ້ຊັ້ນພີ່ນ້ອງເອີຍເນາະ. ຝົນຊິຕົກແລ້ວພີ່ນ້ອງເອີຍ ເບິ່ງຊັ້ນເນາະ ຊິເອົາໄປໄວ້ຂ້າງໆ. ຫ້ວຍ ຂອງຜູ້ໃດເດ້ຊີ້ເນາະ ເປັນຂອງນ້ອງໝາຍບໍ່ເນາະ ຫຼືວ່າຈັ່ງໃດພີ່ນ້ອງເອີຍ. ດຽວຊິເອົາໄປໄວ້ຕາມທີ່ບ່າວວຽງເພິ່ນບອກເດີພີ່ນ້ອງເດີເນາະ. ບ່າວຈິດເອງກໍ ໂອ້ ເນາະ ຖືວ່າຍັງໂຊກດີເນາະ ຖືວ່າບຸນວາສະໜາມີເນາະ ບໍ່ຂໍອະນຸຍາດນຳໃນເລື່ອງລົດເລື່ອງລາແຫຼະ ຄັນບໍ່ມີລົດມີລາແດ່ ບັດເລື່ອງເຄື່ອງຂອງເຮົາເນາະ ຄືຊິ ອັນນ່າ ແກ່ມາໄດ້ບໍ່ໄດ້ປານນີ້ພີ່ນ້ອງເອີຍ. ແຕ່ກະຄືວ່າແດ່ຫັ້ນແຫຼະ ຜ່ອນເອົາຫັ້ນນະພີ່ນ້ອງເອີຍ. ກະພູມໃຈ ພູມໃຈໃນແບບຂອງຕົວເອງຫັ້ນແຫຼະພີ່ນ້ອງເນາະ. ເຮັດຈັ່ງໃດຊັ້ນ ກະຊິເອົາລົດໄປໄວ້ເນາະ ໄປໄວ້ຢູ່ຂ້າງເຮືອນນ້ອງໝາຍເພິ່ນກ່ອນຊັ້ນເນາະ. ເບິ່ງຄືຝົນຊິຕົກນີ້ພີ່ນ້ອງເອີຍ. ຮຶບ ມາເນາະ ດຽວມີເລື່ອງເນາະ FC ຊິມາເວົ້າກັບທາງ ອັນນ່າ ຊ່າງແກ້ວເພິ່ນເນາະ ກ່ອນຂຶ້ນເຮືອນ ກ່ອນຂຶ້ນຊານເນາະ ວ່າຊິເປັນເລື່ອງອີ່ຫຍັງກໍລໍເບິ່ງລໍຊົມໄປ ວ່າຊັ້ນ. ດຽວບ່າວຈິດເອົາລົດໄປໄວ້ກ່ອນ ດຽວຊິມາເວົ້ານຳທາງຊ່າງແກ້ວ. ເປັນຈັ່ງໃດນ້ອງຖ້ວຍທອງເນາະ ດຽວຊິໄປເບິ່ງອາການໄຄແນ່ຫຼືບໍ່ເນາະ ເລື່ອງລາວເລື່ອງຄະດີ ຍວດມາແລ້ວບໍ່ ຫຼືວ່າຈັ່ງໃດເນາະ ຫຼືວ່າຖ້າຈົນຫຼິ້ນສົງການແລ້ວ. ປາໂທ້ ຍອດເລີຍພີ່ນ້ອງເອີຍເນາະ ຖືວ່າຍັງຢາກອັນນັ້ນຢູ່ໄດ໋ລະເນາະ. ເຮັດຈັ່ງໃດຊະພີ່ນ້ອງເອີຍ ແລ້ວແຕ່ເຈົ້ານາຍເພິ່ນ. ໄປຊັ້ນເນາະ ລົງໄປກ່ອນ ລົງໄປຫາທາງຊ່າງແກ້ວອີກເທື່ອກ່ອນເນາະ. ເອົາລົງມາໄວ້ຂ້າງນີ້ກ່ອນ. ພຸ້ນ ເກສົງເກເສື້ອ ໂອ້ ຢູ່ຫັ້ນເນາະ. ດຽວຊິ ພຸ້ນແຫຼະ ໄປຫາຊ່າງແກ້ວກ່ອນ ເວົ້ານຳເພິ່ນກ່ອນ ກ່ອນຊິໄປຫາທາງນ້ອງຖ້ວຍທອງ. ໃນເລື່ອງເຮືອນເລື່ອງຊານເພິ່ນນີ້ກໍເບິ່ງກ່ອນເນາະ ເພາະວ່າຄືຊິໂອເຄແລ້ວລະເນາະ ຄືຊິໄດ້ແລ້ວ ຈາກທີ່ບ່າວຈິດເບິ່ງນີ້ກໍໄດ້ ໄດ້ແລ້ວພີ່ນ້ອງເອີຍ ມີແຕ່ປັບແຕ່ງເລັກໆນ້ອຍໆເນາະ. ມັນໝັ້ງໄດ້ນີ້ ໂອເຄແລ້ວລະ ແຕ່ວ່າຖ້ານ້ອງເພິ່ນເທົ່ານັ້ນແຫຼະ. ຖ້ານ້ອງເພິ່ນຫາຍດີ ຫຼືວ່າໃຫ້ມັນວິດມັນວ່າງໃນເລື່ອງບຸນສົງການເຮົາກ່ອນນີ້ນະ. ເອົາ ທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ໂອ້ ປຽກເນາະນີ້ເນາະ. ມາເບິ່ງກ່ອນຊະພີ່ນ້ອງເອີຍ ມັນບໍ່ໄດ້ຮົ່ວລົງໃສ່ບໍ່ຊະເນາະ ເບິ່ງກ່ອນ. ໂຕນີ້ຮົ່ວລົງມານີ້ໜ້ອຍໜຶ່ງນີ້ເນາະ. ໃສລະ ໄປຖ່າຍພຸ້ນ ຖ່າຍກ່ອນກໍໄດ້. ຊຶມເນາະ ເອົາ ຮົ່ວມານີ້ນີ້ ພີ່ນ້ອງເອີຍເນາະ. ຮົ່ວໃດ໋ ຮົ່ວ ຮົ່ວ ຮົ່ວເນາະ ຖືວ່າ ໂອ້ ແໜ້ນ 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 ພື້ນນີ້ເນາະ ນ້ຳມັນລົ້ນອອກມາເບິດນີ້ ມັນຊຶມລົງມານີ້ເບິດ. ໂອ້ໂຫ ຍຸບເດີ. ໂອ້ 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 ນີ້ພີ່ນ້ອງເອີຍ ໂອ້ ເອົ້າ ເຕັມນີ້ເນາະ. ອຸ້ຍ ອຸ້ຍ ຕົກໃຈ. ອຸ້ຍ ເນາະ ສັງເຮັດແຕ່ບໍ່ຈິນ. ຢຽບໄປຢຽບມາມັນແຕກອັນນີ້ເນາະ ຂໍໂທດຫຼາຍໆ. ເອົາ ມັນໂຄ້ງຢູ່ແລ້ວເນາະພີ່ນ້ອງ ຄັນບໍ່ຢຽບກໍຄືເກົ່າຫັ້ນແຫຼະເນາະ. ມີນ້ຳເດີພີ່ນ້ອງເດີ ນ້ຳເຮົາດູດໜອງນີ້ແຫຼະ ອັນນີ້ນະ ເຕັມແລ້ວເນາະ ເຕັມແລ້ວ ເຕັມແລ້ວ. ນີ້ເດ້ ນ້ຳເຕັມເບິດເນາະ ນ້ຳເຕັມເບິດເລີຍ. ຢ່າມັນ ພີ່ນ້ອງເອີຍ ຈັ່ງວ່າກັນອີກເທື່ອ. ໂຕນີ້ກໍໄດ້ ນ້ຳເພິ່ນດູດຂຶ້ນມາແລ້ວ ມັນກໍໄຫຼລົງອັນນ່າ ບ່ອນຫ້ອງນ້ຳເບິດແລ້ວເນາະ. ໄຫຼລົງມານີ້ເລີຍພີ່ນ້ອງເອີຍ ໄຫຼອັ່ງຈົນຮອດພຸ້ນເນາະ ແລ້ວກໍເບິດເທົ່ານັ້ນ ບາດນີ້ກໍໄດ້. ເຮືອນງາມເນາະ FC ເຮືອນເພິ່ນກໍໄດ້ເນາະ ຖືວ່າ ໂອ້ ດີໃຈນຳ. ສົມທັງຊ່າງແກ້ວເພິ່ນວ່າ ໂອ້ ສ່ຳນີ້ກໍດີໃຈແລ້ວວ່າຊັ້ນ ເກີນຄາດ ທີ່ວ່າທັງເຖົ້າແມ່ເພິ່ນຊ່ວຍເນາະ ຖືວ່າ ໂອ້ຍ ເບິດເທົ່ານີ້ແລ້ວ ຄວາມໃຈດີຂອງເພິ່ນ ພີ່ນ້ອງເອີຍ. ແລ້ວກໍໂຕນີ້ແຫຼະນີ້ ແຮ່ຊາຍຂອງເຮົານີ້ກໍຍັງມີຢູ່ ແຮ່ຊາຍຂອງເຮົາເອງກໍໄດ້. ມາ ເປັນຈັ່ງໃດລະບາດນີ້ເນາະ? ມີແຜນການວ່າຈັ່ງໃດຊ່າງແກ້ວ? ເພິ່ນ ອັນນັ້ນ ຜູ້ໃຫຍ່ຂຽນໃບອັນນັ້ນມາ ສົ່ງມາໃຫ້ນ້ອງຫຼ້າ ມື້ຂຶ້ນເຮືອນ. ໂອ້ ຂຶ້ນຄ່ຳ ຄາຂຶ້ນຄ່ຳແຮມ ເພິ່ນໃຫ້ໄລ່ເອົາ. ທີນີ້ເພິ່ນສົ່ງ ເຫັນວ່າຖືກວັນທີ 17 ນີ້ບໍ່ດີ ເພິ່ນປານໃດ. ເອົ້າ ຖືກມື້ 4 ຄ່ຳ ຖືກມື້ໃດຊະບາດນີ້ ເບິ່ງດູ ເຮົາຊິໄດ້ປັບປ່ຽນບໍ່ລະບາດ? 16 ວັນທີ 16 ຖືກ ຊື້ 3 ຄ່ຳ ຖືກລ້າງມືຖ້າ. ສະແດງວ່າຂຶ້ນກ່ອນວັນທີ 17 ແມ່ນບໍ່ນີ້? ຂຶ້ນກ່ອນວັນທີ 17. ໂອ້ ຫວຍເນາະ ບໍ່ ມັນກໍມ່ວນກັນຄັກແລ້ວຊະເນາະ. 16 ກໍບໍ່ດີແລ້ວ ວັນທີ 16 ມັນກໍວິດປີໃໝ່. ວິດແລ້ວບໍ່? ບໍ່ວິດ ບໍ່ວິດໄດ໋ ມື້ນີ້ມື້ສຸດທ້າຍ. ກໍມື້ສຸດທ້າຍມັນກໍບໍ່ດີ. ຖືກວັນທີຫຍັງ? ຮະ? ໂອ້ ໄວລຸ້ນເຮົາຕຶ້ມໆໆໆແລ້ວພີ່ນ້ອງເອີຍ. ຮອດວັນທີ 14 ເຫັນບໍ່? ມື້ນີ້ວັນທີ 12 ມື້ນີ້ເນາະ 12 ແມ່ນ 12. ເຂົາເລີ່ມເປີດວັນທີ 13 13 ພຸ້ນ. ວັນທີ 12 ຮະ ພະຈິດແຮ່ງຄັກເນາະ. ເອົາເບິ່ງດູ ເບິ່ງດູ ໂອ້ 11 11 11 ມື້ເນາະ. 11 ວັນທີ 11 ຄ່ຳບໍ່? ດຽວຊິເບິ່ງ ແປັບໜຶ່ງ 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 ໃຈເຢັນ ໃຈເຢັນ. ມື້ນີ້ຈັກຄ່ຳເນາະ ມື້ນີ້ກໍໄດ້. ອໍ ມື້ນີ້ 14 ຄ່ຳເດີ ມື້ນີ້ເດີ. 11 ເນາະ. ແມ່ນ ມື້ນີ້ 14 ຄ່ຳ ມື້ອື່ນ 15. ນີ້ມັນໄລ່ມາຊະ 10 ວັນທີ 11 ມື້ນີ້ເນາະ. ມື້ນີ້ 11 14 ຄ່ຳ. 12 13 14 15. ສັງເກດເບິ່ງເດີພີ່ນ້ອງເດີ. ເດີ ອັນນີ້ 14 ຄ່ຳບໍ່? ແມ່ນ 14 ຄ່ຳ ອັນນີ້ 11 ເດືອນ 5 2 13 4 5. ໄດ້ເບິ່ງເນາະ. ມັນກໍຖືກມື້ 3 ຄ່ຳພຸ້ນແຫຼະ ວັນທີ 17 ເຂົາວ່າມັນ ອຸ້ຍ ມັນກະສັ່ນ ບໍ່ຈິດຕີລັງກາ. ຖືກມື້ 3 ຄ່ຳ ວັນທີ 17 ຖືກແລ້ວ ຕາມເລືອກໄວ້. ແມ່ນບໍ່? ເຂົ້າກັນເລີຍ. ສົມມຸດວ່າ 1 ຄ່ຳ 2 ຄ່ຳ 3 ຄ່ຳ 4 ຄ່ຳ 5 ຄ່ຳບໍ່? ກໍວັນທີ 17 5 ຄ່ຳນີ້ເນາະ ຂຶ້ນແຮມບໍ່ ຫຼືວ່າຈັ່ງໃດ? ແຮມ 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 ແຮມເດ້ 4 ຄ່ຳ ເນາະ. ຖືກແຮມ 3 ຄ່ຳ. ແຮມ 3 ຄ່ຳ ວັນທີ 17. ບັດຂຶ້ນ ເຂົາເອີ້ນວ່າຂຶ້ນ ບັດນີ້ສົມມຸດວ່າຂຶ້ນ 15 ເຂົາເອີ້ນວ່າຫຍັງເກາະ ຂຶ້ນ 15 ຄ່ຳມາແລ້ວ ຕໍ່ໄປເຂົາເອີ້ນວ່າແຮມບໍ່ບັດນີ້? ແຮມແລ້ວ ແຮມ 1 ຄ່ຳ 2 ຄ່ຳ ຖືວ່າມື້ນີ້ 13 ຄ່ຳເດ້. ໂອ້ ມື້ວັນເສົານີ້ກະ 15 ເນາະ ຂຶ້ນ 15 ຄ່ຳ ມື້ວັນທິດນີ້ແຮມ 1 ຄ່ຳເນາະ. ໂດຍ. ແມ່ນບໍ່? ວັນທີ ອັນນ່າ ມື້ວັນຈັນບັດນີ້ ມື້ວັນຈັນແຮມ 2 ມື້ວັນອັງຄານແຮມ 3 ມື້ວັນພຸດແຮມ 4 ແຮມ 3 ຄ່ຳ. ມື້ວັນພະຫັດ ວັນທີ 17 ແຮມ 5 ຄ່ຳ. 11 ສອງ ສາມ ກໍ 3 ຄ່ຳຫັ້ນລ້າງມື ຖ້າຄ່ອຍກິນ. ອັນນີ້ຄື ຄຳວ່າ 3 ຄ່ຳນະ ມັນຊິຢູ່ໃນມື້ວັນ ເບິ່ງເດີ ເບິ່ງເດີ ຕົກພີໃດ ແຮມ 1 ຄ່ຳ 2 ຄ່ຳ 3 ຄ່ຳ ເຖິງມື້ວັນອັງຄານ ວັນທີ 15. ຖືກວັນອັງຄານບໍ່? ແມ່ນ ຖືກວັນອັງຄານ. ຫຼາຍ ຫຼາຍໄປ ຫຼາຍໄປອີກເດ້. ຄຳວ່າວັນ ອັນນ່າ 4 ຄ່ຳນະ ຖືກວັນພຸດ. 4 ຄ່ຳ. 5 ຄ່ຳ. ແມ່ນ ວັນພຸດ 5 ຄ່ຳນະ ວັນທີ 17 ວັນພະຫັດ. ເອົາເບິ່ງກ່ອນເດ້ເນາະ ແນວໃດກໍໄດ້ຢູ່ ຫາກແລ້ວແຕ່ຕົກລົງກັນ ບໍ່ຈິດ ແນວໃດກໍໄດ້ດອກເນາະ ມີແຕ່ຟັງເບິ່ງເລື່ອງລາວນີ້ແຫຼະ. ວັນ ທາແປ້ງ ມັດແຂນທາແປ້ງເນາະ. ມັດແຂນທາແປ້ງເນາະ ຮະ. 5 ມື້ 5 ມື້ຂຶ້ນເຮືອນ. ໂອ້ 5 ມື້ເຕັ້ນລຳວົງຢູ່ດຽວນີ້. ເຕັ້ນລຳວົງ ແປ້ງ. ມື້ນີ້ວັນ 13 ໂອ້ 13 ຄ່ຳມື້ນີ້ເນາະ. ພີໃດແມ່ນຢູ່ໃດມື້ເດີ ມື້ວັນທີ 14 15 16 ຕາມນຳໃບປະຕິທິນນະ ຄືເຂົາເຈົ້າຫຼິ້ນສົງການ ແຕ່ວ່າມື້ສຸດທ້າຍດີນະ ຄືມື້ທີ 17 ນະ ຄືເຂົາເຈົ້າຢ່າແລ້ວ ແຕ່ວ່າບ້ານ ຂຶ້ນຢູ່ກັບບ້ານເຮົາເອງວ່າ ເອີ ຂ້ອຍຍັງຢາກມ່ວນຢູ່ເດ້ຊະ ຂ້ອຍຍັງຢາກມ່ວນຢູ່ເດ້ ໄດ້ຢູ່ ບ້ານເຮົາກໍໄດ້ຢູ່ຊ່ຳນີ້. ວັນທີ ວັນທີ 16. ວັນທີ 16 ນີ້ມື້ສົງການເລີຍແຫຼະ. ຖືກຄ່ຳໜຶ່ງບໍ່? ມື້ວັນທີ 16 ຖືກ 4 ຄ່ຳ. 4 ຄ່ຳ. ແມ່ນ. ມື້ໃດ ວັນທີເທົ່າໃດຖືກຄ່ຳ? ມື້ຖືກ ອັນນ່າ ຄ່ຳໜຶ່ງຫັ້ນບໍ່? ມັນກໍຊິຖືກມື້ວັນທິດ ວັນທີ 13 ເລີ່ມເລີຍ. ອັນນີ້ວັນຫຍັງ ວັນ ບໍ່ທັນເດ້ ຊິທັນບໍ່ລະ ຊ່າງພຸດ ອັນນ່າ ຊ່າງແກ້ວ ບໍ່ທັນເດ້ເນາະ. ມື້ອື່ນນີ້ ເອົາ ເຈົ້າຊິແລ້ວບໍ່ມື້ອື່ນນີ້? ຕິດຫ້ອງນ້ຳແດ່ບາດ ເທພື້ນແດ່ບາດ. ວັນເສົາເນາະ. ວ່າ ບໍ່ທັນໃດ ເຂົາວ່າວັນທີ 17 ນະ ເຊື່ອຢູ່ເນາະ. ເຂົາວ່າ 17 ສຸດທ້າຍເນາະ. ແມ່ນ. ວ່າແນວໃດກໍໄດ້ເນາະ ຕອນນີ້ກຳລັງຕົກລົງກັນຢູ່ເດີພີ່ນ້ອງເດີ ມາລຸ້ນກັນເບິ່ງວ່າຊິເປັນຈັ່ງໃດ. ໃຜຢູ່ເຮືອນຊະ ທາງອັນນ່າພໍ່? ຢູ່ເຮືອນຢູ່ບ້ານ. ແມ່ນໆ. ມາພີ່ເບິດເດ້. ຫວຍ ເຄື່ອງຂອງໄດ້ສາ ມືດຟ້າມືດຝົນມາໄດ້ໃດນີ້ໄດ໋. ເອີ ລູກສາວ. ເອີ ເນາະ ຢ້ານວ່າບໍ່ມີຜູ້ໄວ້ຜູ້ມ້ຽນໄດ້ເນາະ ມືດຟ້າມືດຝົນມານີ້ປຽກເບິດແລ້ວ. ໂດຍ. ໄດ້ສູດເຂົາເຄິ່ງໆ. ຕົກບາດໃດມາ ຕົກບາດໃດປຽກບາດນັ້ນບໍ່? ໂດຍ. ເອີ ໃນປາກກະຈາດເນາະ ຕົກບາດໃດກໍປຽກບາດນັ້ນແຫຼະ. ເອີ ຄຳປາກກະຈາດເຮົາບໍ່ໄດ້ຮົ່ວນີ້ ບໍ່ກັງວົນປານໃດເນາະ. ໂດຍ. ວັນທີ 16 ເນາະ ວັນທີ 16 ຖືກມື້ 4 ຄ່ຳ ມື້ 4 ຄ່ຳແລ້ວ ວັນທີ 16 ເນາະ ວັນ 5 ຄ່ຳແມ່ນອັນນ່າ ວັນທີ 17 10 5 ຄ່ຳ 5 ຄ່ຳດີ ດີ ດີໄປແລ້ວ. 5 ຄ່ຳ ເດືອນ 5 ອອກ 5 ເອົາ ຊົນແຫຼະ ບໍ່ໄດ້ແລ້ວ 5 ກັບ 5 5 ກັບ 5 ສູນບໍ່? ບໍ່ໄດ້ແລ້ວ. ສູນບໍ່? ເອີ ມັນຊົນ ມັນຊົນ. ເອີ 6 ຄ່ຳຄື 6 ຄ່ຳຄືຢູ່. 6 6 ຄ່ຳ ຫຼຸດລົງມາໃສ່ເຕັງກັບໄມ້ປີໃໝ່ນີ້ ມັນຄົງຊິມ່ວນແລ້ວ ຫຼຸດລົງມາໂລດ ບໍ່ໃສ່ກະຢ່າ ປີໃໝ່ນີ້ແຮງມ່ວນເລີຍ ຫຼຸດມື້ມັນໂລດ ມາໃສ່ປີໃໝ່ໂລດ ຄຳວ່າເຈົ້າຊິໃຫ້ມັນ 6 ຄ່ຳນະ ມັນເກີນເລີຍເດ້ນີ້ ມັນເກີນນາ ວັນສົງການ ໂອ້ຍ ເຮົາບໍ່ຢາກຖືກນ້ຳໃດໆ ບັດນີ້ໄດ໋ ຢ່າຫົດບໍ່ຈິດໄດ໋ມື້ນະ ເອົາມື້ສົງການເລີຍເນາະ ໃສ່ແປ້ງເນາະ ໃສ່ຂອງແຫ້ງ ຄຳວ່າ 4 ຄ່ຳບໍ່ເປັນຫຍັງແມ່ນບໍ່? 3 ຄ່ຳ 4 ຄ່ຳ 4 ຄ່ຳວັນທີ 16 ຄຳວ່າ 4 ຄ່ຳ 3 ຄ່ຳວັນທີ 15 ເນາະ ແມ່ນໆ 3 ຄ່ຳວັນທີ 15 ມັນໄທລາວມັນຈະໄດ້ 3 ຄ່ຳ ຊິທັນຢູ່ບໍ່? ວັນທີ 3 3 ຄ່ຳບໍ່? ອັນນີ້ກຳລັງປຶກສາກັນເດີພີ່ນ້ອງເດີເນາະ 1 ຄ່ຳ 2 ຄ່ຳ 3 ຄ່ຳ 3 ຄ່ຳຖືກວັນທີ 15 ເວລາເຮົາຢູ່ປັດຈຸບັນນີ້ ໜຶ່ງ ສອງ ສາມ 3 ມື້ໃຫ້ແລ້ວ ທັນບໍ່ລະ? ທັນ ທັນບໍ່? ເພາະວ່າມື້ນີ້ ເພາະວ່າເຮົາແຍກລ້າງ ແຍກລ້າງມື້ ເຂົ້າປູກະໂລ ປູເທພື້ນເທ ກໍເລີຍສາມາດຕິດຫົວສ້ວມໄດ້ ມີແຕ່ເອົາບານປະຕູໃສ່ຍິງກັນເລີຍ ໂອ້ໂຫ ແນວນັ້ນກໍໄດ້ຊະເນາະ ມັນຫຼາຍຄົນ ຫຼາຍທີມ ຫຼາຍທີມ ເພາະວ່ານ້ອງຫຼ້າ ນ້ອງຫຼ້າກັນ ຈ້າງຄົນມາເພີ່ມອີກ ເຮັດເອົາແນວຢາກໃຫ້ແລ້ວໄວຕິ 3 ຄ່ຳເລີຍ ເອົາວັນທີ 15 ວັນທີ 15 ວັນອັງຄານ ໂດຍ ຖືກວັນອັງຄານໄດ້ນະ ຄານ ຄານຢ່າມັນ ບໍ່ຢ່າມັນບໍ່? ເພາະວ່າເຮົາກໍເອົາໃສ່ປີໃໝ່ ໂອ້ຍເນາະ ເຮັດຈັ່ງໃດຊະເນາະ ຂ້ອຍຊິມີຜູ້ອັນນ່າກ່ຽວພ້ອນ ກ່ຽວກັນໄດ້ຢູ່ບໍ່ລະ? ບໍ່ວຽງລາວ ລາວຈະໃຫ້ເອົາວັນທີ 7 ລາວ ບໍ່ ເອົາວັນທີ 7 7 ເປັນຫຍັງ? ເປັນຫຍັງ? 4 ຄ່ຳ ບໍ່ ໂອ້ຍ ວັນພະຫັດ ແມ່ນ ແຕ່ວ່າມັນຫ້າ 4 ຄ່ຳ 5 ຄ່ຳເດ້ ເປັນຫົກພຸ້ນແຫຼະ 5 ຄ່ຳເດ້ 5 ກັບ 5 5 ກັບ 5 ມັນຕ້ອງເລື່ອນໄປເປັນ 6 ຄ່ຳ ວັນທີ 18 ແມ່ນວ່າມັນເດືອນ 6 ໃດ ເນາະ ຂຶ້ນໄປເດືອນ 6 ເດ້ ບັດນີ້ມັນບໍ່ໄດ້ 5 ກັບ 5 ໃດ ເດືອນ 5 ແຮມເທົ່າດຽວນີ້ ເອົ້າ ດຽວນີ້ກໍຍັງເດືອນ 5 ແລ້ວ ດຽວນີ້ເດືອນ 5 ປີມະເສັງໂຕນີ້ ປັດຈຸບັນນີ້ເດືອນ 5 ປີມະເສັງ ວິດໄປນີ້ມັນກໍຊິຢູ່ໃນເທົ່າໃດຊະ ມັນກໍເຂົ້າໄດ້ກັນໃນນີ້ແລ້ວວະ ບັດນີ້ຄຳວ່າແຮມ 1 ຄ່ຳນີ້ ແຮມ 1 ຄ່ຳ ວັນ ຄຳວ່າໄລ່ເປັນເດືອນລາວເຮົາກໍ ມັນກໍຊິຢູ່ ຂຶ້ນຢູ່ກັບອັນນ່າ ແຮມ 6 ໂອ້ຍ ເອີ້ນວ່າບໍ່ຈິດຊິເວົ້າແນວໃດບາດ ເດືອນ 6 ແລ້ວວ່າບັດນີ້ ກໍວ່າຈາກ 15 ຍັງເປັນເດືອນ 5 ຄືເກົ່າເດ້ ແມ່ນບໍ່? ເອົາ ຄິດວ່າມັນເບິດອັນນ່າ ຂຶ້ນ 15 ຄ່ຳແລ້ວ ມັນຫຼຸດລົງມາວ່າເປັນເດືອນໃໝ່ໂລດ ບໍ່ແມ່ນຕິ? ບໍ່ ມັນຕ້ອງ ຕ້ອງອີກແມ່ນບໍ່? ອີກໄປອີກ 14 ມື້ ຈັ່ງເບິດເດືອນ 5 ແຮມໄປ ນັບໄປອີກ ຊັ້ນບໍ່? ເປັນໜຶ່ງໄປຮອດ 14 ມື້ແລ້ວເບິດ ເປັນເດືອນ 6 ອອກມາ ຫັ້ນນະ ຊັ້ນເນາະ ບາດນີ້ ເຮັດຈັ່ງໃດລະບາດນີ້ເນາະ ກຳລັງປຶກສາກັນເດີພີ່ນ້ອງເດີເນາະ FC ຊິປວດຫົວນຳເດີເນາະ ຕົກລົງຊິເອົາມື້ໃດກັນແທ້ນີ້ບໍ່ໄດ້ FC ເອີຍ ປວດແທ້ ໄລ່ຍິ່ງປວດ ໄລ່ຍັງປວດຫົວແລ້ວເນາະ ເອົາເນາະ ຢາກໃຫ້ມັນຈົບງາມກະຖຽງກັນແນວນີ້ກ່ອນພີ່ນ້ອງເອີຍ ດຽວຊິໂທດກັນວ່າຍ້ອນຂຶ້ນມື້ນັ້ນມື້ນີ້ແຫຼະ ມັນບໍ່ດີວ່າຊັ້ນເດ້ຕໍ່ໄປ ດີໝົດເນາະ ໂຢ ສົງການ ສົງການ ຊ່ວງສົງການດີໝົດ ມີແຕ່ຕົກລົງຫັ້ນແຫຼະ ມື້ໃດກັນແທ້ເນາະ 17 ກໍຖືກ 5 ຄ່ຳເນາະ 17 ມັນຖືກມື້ຕົງນີ້ເນາະ ເດືອນລົບເດືອນ ເດືອນລົບເດືອນຕິ 4 ຄ່ຳເນາະ ເດືອນ 5 ເອົາຖືກ 4 ຄ່ຳ ວັນທີ 16 ວັນທີ 16 ວັນທີ 16 ເນາະ ກະແນວໃດກໍຕາມແຕ່ເນາະ ກະກຽມໄວ້ຫັ້ນແຫຼະ ເຮັດໄດ້ຊະ ເຖິງວັນທີ 13 ແລ້ວເນາະ ມັນຖືກກັບມື້ເລີຍນີ້ ມື້ ຄ່ຳມື້ ຄ່ຳໜຶ່ງ ປະມານນັ້ນ ມື້ນີ້ 13 ແລ້ວບໍ່ມື້ນີ້ ບໍ່ ເອົ້າ 15 ມື້ອື່ນ ຍັງສອງມື້ ສາມມື້ ເວົ້າ ເรีຍກວ່າ 13 ມື້ນີ້ ໝາຍຕາຢາກໄດ້ມື້ໃດ 1 ຄ່ຳບໍ່? ຄ່ຳໜຶ່ງ ໄດ້ມື້ຄ່ຳໜຶ່ງ ມື້ອື່ນເດ້ ເຈົ້າຕ້ອງເລັ່ງມື້ອື່ນໃຫ້ແລ້ວໄດ໋. ແລ້ວໝົດ ຄັນເທພື້ນເນາະ. ແມ່ນ ເທພື້ນແລ້ວ ເທພື້ນແລ້ວ ແມ່ນ ເທພື້ນ ແລ້ວ ແລ້ວໝົດເນາະ. ຈັ່ງວ່າ ກໍມັນບໍ່ແລ້ວ ກໍເຮັດໄດ້ຊະເນາະ ເອົາຊ່ຳນີ້ແຫຼະ. ແລ້ວໝົດ ມື້ອື່ນນີ້ໄດ໋ ມື້ອື່ນ. ມັນແຂງໄວ ປູນແດງ ເພາະວ່າເຮົາກໍຢູ່ປະຈຳ. ມັນເຮັດໄວຢູ່ແລ້ວ ຕິດອັນນັ້ນ ໂດຍສ່ວນມັນກໍບໍ່ໄດ້ຍາກ ຍັງຊື້ຂອງມາກໍສະພັງຕໍ່ເລີຍ ເທທັບເລີຍ. ເອີ ເລັ່ງຂະໜາດເນາະ ເລັ່ງຂະໜາດເນາະ. ລຸ້ນແລ້ວ FC ເນາະ ທັນບໍ່ເນາະ ບັດນີ້. ວ່າເຮັດຫຍັງແລ້ວ ປຸກໂລດແລ້ວ ມັນສອງຫ້ອງ. ໂອ້ ເທທັນແລ້ວ ມື້ອື່ນພາໄປສັ່ງເທ. ເທຄາບດຽວກໍແລ້ວ. ຄ່ຳໜຶ່ງຖືກວັນທີ 13 ບໍ່? ແມ່ນ ວັນທີ 13 ນີ້ ວັນອາທິດກໍງາມຢູ່ ວັນອາທິດ ຂຶ້ນ 1 ຄ່ຳກໍງາມ ເປີດ ເອົາເລີຍ ຈອງເລີຍ ເພາະວ່າມື້ນີ້ວັນສຸກ ວັນເສົາ ເອີ 13 ຄ່ຳ ອາຫານການກິນ ອາຫານການກິນເຮົານີ້ແຫຼະ ຊິກຽມທັນບໍ່ເນາະ. ໂຕນີ້ແຫຼະ ຈຶ່ງວ່າ ຄິດຢູ່ ຜັກຫຍ້າເດ້ ກະວ່າຄິດເຫັນຢູ່ບໍ່ ຜັກຫຍ້າ? ຜັກຫຍ້າ ບໍ່ຍາກດອກ ຜັກຫຍ້າ. ເອີ ຜັກຫຍ້າບໍ່ຍາກດອກ ຫຍ້າ ເອີ ຫຍ້າແຮງບໍ່ຍາກ ຜັກຫຍ້າແຮງບໍ່ຍາກເນາະ. ເອີ ແມ່ຮັບ ແມ່ຮັບ ຜັກນີ້ບໍ່? ໂດຍ ເອີ ຊະເນາະ ທາງແມ່ຮັບຜິດຊອບເດີ ຊະເດີ ພີ່ນ້ອງ ໂຕນີ້ ມີບ່ອນເອົາແລ້ວຜັກຫຍ້າ. ເອີ ປ້າ ຕົກໃສ່ນ້ອງສາວ ຄືສ່ຽງແທ້ເນາະ ອັນນີ້ເນາະ. ນ້ອງສາວກໍ ໝິ່ນແທ້ວ່ານະ. ໂອ້ ນ້ອງສາວຫຼ້າ ລຸງເອງຂາຍຜັກ. ເອີ ກະວ່າໄດ້ຢູ່ເນາະ. ໂດຍ ເອົາຜັກມາໃຫ້ແດ່ ໄດ້ເນາະ. ຈັດໄດ້ເລີຍ. ໂອ້ ໃຄໃນສະຜັກເນາະ ໂອເຄຢູ່ຊັ້ນ. ເອີ ພໍດີເລີຍ ມື້ນີ້ນະ ທັງເຖົ້າແມ່ເພິ່ນນະ ເໝົາຂອງກິນນຳບໍ່ຈິດ. ໂອ້ ໝູ 20 ໂລ. ຂອບໃຈ ຂອບໃຈ. ໝູ 20 ໂລ ປາທູຫ້າ ໂດຍ ກະຫຼ່ຳແດ່ ຜັກກາດຂາວແດ່ ແນວບໍ່ຈິດມີໂຕນີ້. ໂດຍ ຜັກຫອມມັນຈັດ ເອົານຳນ້ອງສາວ. ແມ່ນ ສ່ວນຜັກບົ່ວຜັກຫອມນັ້ນບໍ່ມີເນາະ. ເອົານຳນ້ອງສາວ ບໍ່ໄດ້ນັ້ນດອກ. ແຕ່ໝາກເດັ່ນໝາກນາວນີ້ມີແນ່ນອນ ມີຢູ່ໝາກເດັ່ນໝາກນາວ. ເອີ ທັນບໍ່ບາດນີ້? ທັນ ທັນເນາະ. ເອີ ເວົ້າກ່ອນໜ້ອຍ ຊິເວົ້າວ່າ ໂອ້ຍ ເຮັດຂອງກິນກໍຊິຫາໃຊ້ຍາກອີກເນາະ. ເວົ້າວຽງ ເວົ້າວຽງ ລາວຄິດອຸກໃຈລາວແລ້ວ ອັນນີ້. ມາປະຊຸມແຫຼະ. ມາແມ່ ເວົ້າວຽງ ມາປະຊຸມ ມາແມ່. ມາ ມາ ຕົກລົງກັນໄດ້ແລ້ວມື້ນີ້ ຕົກລົງໄດ້ແລ້ວ. ຕົກລົງແລ້ວບໍ່? ໂອ້ໂຕ ເຈົ້າ ຕົກລົງຢູ່ ຫາກໝິ່ນຄັບບໍ່ຢູ່. ເຈົ້າຕ້ອງອັນມາຫາຂ້ອຍໃຫ້ໄດ້ ມື້ດຽວໜຶ່ງ. ມາໄດ້ແຫຼະ. ມື້ອື່ນນີ້ໄດ້ ໃຫ້ແລ້ວມື້ອື່ນນີ້ໄດ້. ບໍ່ ຕື່ນເຊົ້າມາບັດ ເອີ ເພື່ອຫາຄົນອີກເດ້ ສັງເກດ ມື້ອື່ນ ພາຍໃນມື້ອື່ນພ້ອມ. ທັນບໍ່ເນາະ? ທັນ ທັນ ຫາຄົນກໍບໍ່ຍາກ. ຄຳບໍ່ຍາກນະ ຄຳວ່າຢາກໄດ້ນະເນາະ. ຄຳຢາກໄດ້ບໍ່ຍາກ ບໍ່ຍາກ ເຮັດໃຫ້ໄດ້ເດ້ບັດນີ້ເນາະ. ວັນທີເທົ່າໃດ? 13 13 ນີ້ ແມ່ນນະ ຍັງເຫຼືອມື້ດຽວໜຶ່ງນະ. ເຫຼືອມື້ດຽວ ເຫຼືອ ທາງອັນນະ ບໍ່ວຽງ ນີ້ແມ່ນຫາຄົນ ແມ່ນ ທັງຫາຄົນ ທັງພະຍາຍາມໃຫ້ມັນແລ້ວບໍ່ຢູ່. ແລ້ວ ເລັ່ງພ້ອມ ຈວດເລີຍແລ້ວ. ຄິດຢູ່. ເອີ ວັນ ວັນທີ 13 ວັນທິດ. ວັນທິດ. ແມ່ນ ຂຶ້ນໜຶ່ງ ເຈົ້າມາ ເຈົ້າມາໃຫ້ໄດ້ເດີ ແຮມ 1 ຄ່ຳ. ວັນທີ 13 ເຈົ້າມາໃຫ້ໄດ້ ເຈົ້າ. ໄດ້ຢູ່ ໄດ້ຢູ່. ເອີ ມາວັນທີ 13 ເລີຍ. ມັນທີ 15 16 ເທື່ອທີເພິ່ນ ເອົາຄອບຄົວເນາະ ເທື່ອທີຄອບຄົວ. ເພາະວ່າມັນມີນັ້ນ ຜູ້ຊ່ວຍແລ່ນຫຼາຍ. ຫາແຂກຄົນກໍໃຫ້ຍົກໃຫ້ນ້າບ່າວຫາເລີຍ. ໂອ້ ເຮັດເອົາເດ້ເນາະ ບໍລິຫານເອົາ. ຍົກໃຫ້ນ້ອງຊາຍຫາເລີຍ. ເອີ ເພາະວ່າເປັນວຽກນີ້ຄົນ ວຽກນີ້ເຮືອນຕົວເອງເດ້. ເອີ ໃຫ້ນ້າບ່າວ ໃຫ້ຜູ້ນີ້ຂຶ້ນໄປຫານ້ອງຊາຍເພິ່ນ. ເຈົ້າຈັດຫາແຂກບ້ານເລີຍ. ເອີ ແລ້ວແຂກນຳໝູ່ ໝູ່ຄຸມກໍໃຫ້ນ້ອງສາວນັ້ນ. ມື້ນີ້ຄືມື້ບໍ່ຈິດເອົາໝູມາພ້ອມນີ້ ເອົາ ເອົາໝູເອົາປາແດ່ ບັດນີ້ພືດຜັກ. ຕຽມ ເວົ້າງ່າຍໆ ມື້ຕຽມເນາະ. ມື້ຕຽມກໍແມ່ນ ມື້ຕຽມກໍແມ່ນ ມື້ເຮັດວຽກນີ້ກໍແມ່ນບາດນີ້ ເນາະ. ເອີ ເຮັດເອົາເດ້. ພາຄອນກໍຈັດເລີຍ. ຫານພາຄອນອີກແດ່ເນາະ. ເອີ ເອີ ເອົາເຮັດແທ້. ມີຄົນເອົາ. ເອີ ຍາກດອກພາຄອນຫັ້ນປ້າ. ປ້າຮັບພາລະ. ເອີ ດຽວເອື້ອຍເດ້ ໄປເວົ້າມື້ແລງ ເອື້ອຍ ຫຍິບພາຄອນເດີ ລາວຈັດເລີຍ. ໄປ ບ່າວຈິດກໍຊິໂທບອກເຈ້ເພິ່ນກ່ອນໄດ໋ບັດເນາະ ໝູຍັງຢູ່ບໍ່ວ່າໄດ໋ເນາະ. ຖາມໄດ້ເນາະ ຖາມກ່ອນໄດ໋ ຖາມໄດ້ ຖາມກັນໄດ້. ເພາະວ່າມື້ອື່ນບ່າວຈິດຊິໄປເອົາ ລາຍໝົດເລີຍ. ນັບມື້ບໍ່? ນັບມື້ ນັບມື້ນັບວັນ. ຄິດວ່າເຈົ້າໄວ້ຫວຍໄວ້ຫຍັງນະ. ນັບມື້ນັບວັນ ນັບມື້ນັບວັນ ແຕ່ຕົວເລກເນາະ. ນັບມື້ນັບວັນ ເພາະວ່າຕະກີ້ວ່າຈະເອົາວັນທີ 7 ບັດນີ້ແຕ່ມາແລງກໍເລີ່ມ ເລີ່ມ ໂທບອກຜູ້ນັ້ນຜູ້ນີ້ໂລດ ແມ່ນ. ອັນແມ່ຮັກພໍ່ນ້ອງຫຼ້າ ເພິ່ນກໍສົ່ງມາໃຫ້ເອົາຕາມນີ້ເດີລູກເດີ. ການຂຶ້ນເຮືອນນະ ເພິ່ນຢູ່ຕ່າງປະເທດ ເພິ່ນກໍເຄີຍຊ່ວຍເຫຼືອລຸງຫຼາຍຢ່າງຢູ່. ເພິ່ນລົງຫຼັງລ້ານກໍມີແຕ່ມາຈາກເພິ່ນ. ເຄື່ອງໄມ້ເຄື່ອງມືກໍມາຈາກເພິ່ນຫຼາຍຢ່າງ. ເພິ່ນເຄີຍຊື້ໃຫ້ ເປັນເຕົາຫຼົກເຕົາລົມມັນຍັງ. ຕະກີ້ເປົ້າໝາຍວ່າ 47 ແຫຼະ ມັນຊົນແມ່ນບໍ່? ໂດຍ ຊົນນີ້ເນາະ 5 ຄ່ຳ 5 ຄ່ຳ 5 ຄ່ຳເດືອນ 5 ບັດ ມັນຊົນ ບໍ່ຢາກເອົາ ບໍ່ຢາກເອົາ. ເປັນງານມົງຄຸນເຮືອນ. ບ້ານເຮົາເຂົາບໍ່ໄດ້ພາເຮັດແບບນັ້ນ. ເຄີຍເອົາ. ແມ່ນ ບ້ານເຮົາເຂົາບໍ່ເຄີຍ. ຢູ່ຕ່າງປະເທດ ອາເມລິການີ້ ວັນຫຍັງກໍໄດ້. ພີ່ນ້ອງເຮົາກໍເຮັດໄປຕາມບ້ານເຮົານີ້ແລ້ວເນາະ. ເດີນຄູ່ບໍ່ໄດ້ເດ້. ເບິ່ງເດີ ລະວັງເດີເນາະ. ຜົວແລ້ວໄດ໋ ເມຍອີກພໍແຮງເນາະ. ເດີເນາະ. ນັ້ນນະ ໄປຜູ້ດຽວເນາະ. 51 ກັບອັນ 7 ຫຍັງ 770 ນີ້ ເຂດນີ້ເຂົາຈັບຕາມອງແລ້ວ. ຮູ້ຈັກກັນບໍ່? 551 ກັບ 7 ມີແຕ່ວ່າຄຸຍກັນລົງໂຕແລ້ວເນາະ. ໂດຍ ລົງໂຕແລ້ວ ຄຸຍກັນລົງໂຕແລ້ວ ມີແຕ່ວ່າມື້ ມື້ວັນທິດ 13 ເປີດສົງການ. ແມ່ນ ເປີດເນາະ ເປີດສົງການເລີຍ. ເຂົາເຈົ້າເປີດແຕ່ມື້ນີ້ໄດ໋ ເຫັນນຳທາງກະ ເລີ່ມຫົດແລ້ວບໍ່? ໂອ້ຍ ເບິ່ງຜູ້ສາວຊ້ຳນ້ອຍ ມັນຊິບໍ່ປຽກບໍ່ບາດນີ້ເນາະ? ທັງເຂັ້ມໄວລຸ້ນນຳທາງ ເຂົາເຈົ້າຫຼິ້ນກັນສະໜັ່ນຢູ່. ອາກໍໂທມາຢູ່ ຢາກວ່າຂຶ້ນມາຫຼິ້ນພີ້ ເປີດສົງການ. ອໍ ດີເລີຍ ພໍດີໄດ້ດັ່ງໃຈເພິ່ນເລີຍ. ເອົາ ມີແຕ່ວ່າຢູ່ແນວນັ້ນແຫຼະເນາະ. ເຮັດແນວນັ້ນແຫຼະຊະເນາະ ເຮົາກໍໄດ້ແຕ່ປຶກສາກັນ ແລ້ວກໍໃຫ້ກັບ FC ຮູ້ນຳກັນນີ້ແຫຼະ. ກໍວັນທີ 13 ວັນທິດເນາະ. ກໍຢູ່ດອກ ຫຼາຍຄົນຢູ່ ເປັນຊ່ວຍກັນເຮັດນັ້ນເຮັດນີ້. ໂອ້ຍ ເນາະ ບ່າວຈິດເອງກໍພຸ້ນແຫຼະ ວຽກຂອງບ່າວຈິດພຸ້ນແຫຼະເນາະ. ຕົວນັ້ນແຫຼະ ເດ້ ທາງດອມມັນຊິມາສອນເລີຍ. ນີ້ແຫຼະວ່າຢູ່ ມາມືດຟ້າມືດຝົນມາ ໃຜມ້ຽນເຮືອນວ່າ. ໃຄແນ່ຊະເນາະ ໃຄຢູ່ຊະເນາະ. ແລ້ວວຽກງານຈັ່ງພາເພິ່ນໄປຫຼິ້ນເຮືອນ ພາເຈົ້າໄປເບິ່ງເຮືອນ. ໄດ້ ໄດ້ ບໍ່ຍາກດອກ FC ເພິ່ນກໍຢາກເຫັນຢູ່ ແຕ່ກໍຄືເວົ້ານີ້ແຫຼະ ບັດນີ້ກໍໄດ້ ບັດນີ້ຂຶ້ນຢູ່ກັບທາງຊ່າງນ້ອຍຊ່າງໃຫຍ່ແລ້ວບາດນີ້ເນາະ. ຈັກອີ່ຫຍັງຢ່າເນາະ. ແຕ່ວ່າຕົວນັ້ນນີ້ໃຫ້ເທພື້ນແລ້ວນະ ໂດຍ ຕົວນີ້ນີ້ປູກະໂລແລ້ວ ປູກະໂລແລ້ວ ເທພື້ນແລ້ວ ຕິດອັນນ່າບານປະຕູນຳແດ່ບາດ. ບໍ່ຕິດກໍໄດ້ເນາະ ເອົາ ກໍໄດ້ຢູ່ດອກ. ບໍ່ ບານນັ້ນນະ ເພິ່ນປະຕູຫ້ອງນ້ຳຫັ້ນນະ. ອໍ ຢາກໃຊ້ບໍລິການບໍ່? ຈັ່ງວ່າ ຄືນ້ຳເຕັມແພຢູ່ ອັນນັ້ນຈັ່ງວ່າເນາະ. ບໍ່ທັນ ບໍ່ທັນ ແລ້ວດູດອອກ ດູດອອກ ດູດອອກ ບໍ່ຍາກ ບໍ່ຍາກເນາະ. ໃນເລື່ອງຫ້ອງນ້ຳນະ ຄັນວ່າມັນອັນນັ້ນກໍບໍ່ຈຳເປັນກໍໄດ້ເນາະ ມັນບໍ່ຈຳເປັນກໍໄດ້ຕອນນັ້ນນະ. ບໍ່ຈຳເປັນກໍໄດ້ ແມ່ນ ໄດ້ຢູ່ດອກ ໄດ້ຢູ່ດອກ ທັນຢູ່ດອກ. ອັນນັ້ນດອກ ມັນເກີນໄປກໍ ຂຶ້ນເຮືອນມັນບໍ່ໄດ້ຄືບຸນແນ່ເນາະລຸງເນາະ. ບຸນນີ້ຍັງວ່າມັນຫຼາຍອັນຫຼາຍແນວ ເຮົາຕຽມຫັ້ນຕຽມນີ້ ມັນຊິບໍ່ທັນ. ອັນນີ້ຂຶ້ນເຮືອນມັນໄຄຢູ່ ໄຄຢູ່ ມັນບໍ່ນັ້ນປານໃດ. ມີແຕ່ເອົາໃນນີ້ຊະ ຄັນວ່າມັນອັນໃດບໍ່ທົ່ງບໍ່ທັນນີ້ກໍ ເຮົາກໍເວົ້າກໍເຮົາເຂົ້າໃຈຢູ່ເນາະ. ຢ້ານວ່າຍາກຕົວນັ້ນຍາກຕົວນີ້ ບັດອັນນັ້ນຫັ້ນນະ. ຄັນວ່າມັນບໍ່ແລ້ວມັນບໍ່ທັນດີກໍເຮົາມາເອົາໂຕຂຶ້ນເຮືອນຂຶ້ນຊານກ່ອນ. ເພາະວ່າໃນເລື່ອງອັນນ່າ ການເທພຸງເທພື້ນກໍ ເຮົາກໍຜ່ອນຜັນກັນໄດ້ເນາະ ຊິເປັນຫຍັງ ເຮົາຂອງເຮົາເອງ. ເນາະ ມື້ອື່ນຂ້ອຍກໍຊິລົງມາເທຊ່ອຍນະ. ເຫັນບໍ່ໄດ້ເຮັດກະຊິບໍ່ໄດ້ໃສ່ຕົວຊ່ວງ. ຢ້ານບໍ່ຊັກຊ້າ. ແມ່ນໆໆ ມັນຕ້ອງໃຫ້ມັນແຫ້ງເນາະ ຕົວນັ້ນມັນຕ້ອງແຫ້ງເດ້ຕົວ. ໄດ້ຢູ່ດອກ ເນາະ ມີແຕ່ວ່າສຳລັບບໍ່ຈິດນະ ຄັນວ່າແລ້ວກໍດີເນາະ ຄັນວ່າບໍ່ແລ້ວກໍເຮືອນຄົວກໍບໍ່ເປັນຫຍັງ ແຕ່ວ່າເນັ້ນໂຕຕາກະໂລຫ້ອງເຮືອນເຮົານີ້ແຫຼະ ໃຫ້ມັນແລ້ວເນາະ. ຢາແນວນີ້ຄືຂຶ້ນແລ້ວ ຍັງຢາຕາມຫຼັງກໍໄດ້ ແນວນັ້ນກໍໄດ້ແມ່ນບໍ່? ເພາະວ່າປູນມັນສະອາດ ເວລາເຂດຄົນຍາປູສາດປົກ ສາດປົກບໍ່ໄດ້ນຳເນາະ ປູສາດປົກຊະກ່ອນ. ເວລາເຮົາຢາກຢາແນວ ເຮົາກໍນ້ຳໃດເຮົາສີດໃສ່ ເອົາສີດໃສ່ໂລດເນາະ ເອົານ້ຳໃດສີດໃສ່ກໍພໍເນາະ. ລ້າງຂີ້ຝຸ່ນເດ້ ຂີ້ຝຸ່ນລົງຮ່ອງກໍໄດ້ ເອົາມັນລະລຸດອອກກໍຍັງຢາບາດ. ເອົາຕາມນັ້ນກໍໄດ້ຊະ. ບໍ່ຍາກ. ບໍ່ຍາກເນາະ ຄຳວ່າຢາກຂຶ້ນນີ້ເນາະ ໂລດເນາະ ວ່ານັ້ນກໍໄດ້. ໃຈຮ້ອນ. ມື້ດຽວກໍບໍ່ຢ້ານນະ ວ່າຊັ້ນນະ. ມື້ດຽວຈວດເລີຍ. ໂດຍ ໂດຍ ເອົາ ຖືວ່າຄຸຍກັນ. ເຂົ້າເຈົ້າລົງນະບໍ່ແຕ່ດົນ? ຍັງແລ້ວເນາະ ຍັງຢູ່. ດຽວຈະເອົາເຂົ້າໄປເອົາເຂົ້າລົງກ່ອນ ຢ້ານຝົນຕົກ. ມືດມາເດ້ເນາະ. ເຈົ້າຊິບໍ່ມາໄດ້ນະ. ມາ ມາ ມາ. ລົງເຮືອນໄປເດ້. ເຮືອນນ້ອງໝາຍ. ຂ້ອຍໄປຊື້ນັ້ນ ວ່າວຽງເຕັມຫ້ອງອາຍະຢູ່. ອັນນັ້ນຈັ່ງວ່າມັນຈັ່ງສວຍແດ່ຈັກໜ້ອຍ. ວ່າຢູ່ ພໍເພິ່ນແຕ່ງງານມາເນາະ. ເຕັມ ເຕັມຫ້ອງໜຶ່ງ. ພໍແຕ່ງງານມາໄດ້ ຄືນັດກັນກໍແຕ່ ມາຢູ່. ແມ່ນ. 20 ມີນາຈະບໍ່ມີບ່ອນນັ່ງເລີຍ. ບໍ່ມີບ່ອນນັ່ງ ບໍ່ໃຫ້ມາເລີຍວ່າ. ມີແຕ່ເຄື່ອງ. ມີແຕ່ເຄື່ອງ. ນ້ອງຫຍັງກໍບໍ່ໄດ້ມານຳ. ບໍ່ໄດ້ມາເລີຍ. ເຈັງນາຍກໍບໍ່ໄດ້ມາ. ບໍ່ຄຳບັດມົວຮ້ານ ພະຍາຍາມເຮັດຮ້ານໃຫ້ແລ້ວກ່ອນ ອັນນ່າ ບຸນສົງການ ບັດນີ້ຊິເອົາແບບນັ້ນເດ້ນະ. ໃຜກໍຍາດ ຍາດເອົາຊ່ວງນັ້ນ. ຊິຂຶ້ນຮ້ານສົງການໄດ້ບໍ່? ແມ່ນ. ບໍ່ຈິດບັດກໍຊິຊ່ວຍແດ່ ຊື້ຂອງເຂົ້າຮ້ານໃຫ້ມັນກ່ອນສົງການອີກວ່າຊັ້ນ ໃຫ້ຄົນມາຊື້. ແລ້ວເນາະ. ແມ່ນ. ມາແຕ່ເຮືອນເລັ່ງ. ເອົາ ຊິແລ້ວເນາະ. ມາແບບເລັ່ງເຈາະບໍ່ລະ ຫາກໍຄຸຍກັນວານນີ້ເລື່ອງຂຶ້ນເຮືອນ ເນາະ. ຄຸຍເນີນໆແດ່ເນາະ. ໂດຍ. ເອົ້າ ໄດ້ຍິນແວ່ວໆ ຄຸຍກັນວານນີ້. ບໍ່ຫຍອກກັນ ຫຼືວ່າຄຸຍກັນເລັກໆນ້ອຍໆຊື່ມື້ວານນີ້ນະ. ແຕ່ພັດວ່າ ແມ່ນ. ກູບອກມາເນາະ ຕະກີ້ວ່າທີ 17 ລົງມາ 4 ວັນພຸ້ນ. ແຕ່ວ່າໃນເລື່ອງນ້ຳສົ້ມນ້ຳຫວານເຮົານີ້ແຫຼະ ໂຕນີ້ຍັງບໍ່ມີເດີ ໂຕນີ້ເນາະ ບໍ່ມີ. ຄ່ອຍຫາມາໃສ່ເລັກໆນ້ອຍໆຫັ້ນແຫຼະ ພໍເປັນພິທີ ເປັນພິທີ. ໂອເຄໄດ້ລະ ສ່ຳນີ້ກະເນາະ ເຂົ້າໃຈກັນຕົງກັນເນາະ ບັດນີ້ເນາະ. ໂດຍ. ເພາະວ່າເຮົາ ຖ້າວ່າເປັນຊ່ວງຢູ່ໃນຊ່ວງ 2-3 ມື້ນັ້ນ ເຮົາກໍມີນັດຢູ່ນະ. ມີວຽກແດ່ ແລ້ວກະນັ້ນນີ້ແດ່ 14 15 16 ນີ້ນະ. ແມ່ນຢູ່ ເຮົາກໍຄືກັນແຫຼະເນາະ ນີ້ກະຄອບຄົວ ພາຄອບຄົວໄປຫັ້ນນີ້ແຫຼະ ປີໃໝ່. ມັນກໍບໍ່ໄດ້ໄກປານໃດເນາະ ເຮົາການເຮົາມາເນາະ. ແມ່ນ ຍາກດອກ ມີແຕ່ຄ່ອຍໄປຄ່ອຍມາຫັ້ນແຫຼະ ໄຄຢູ່ດອກ. ນີ້ແຫຼະ ກໍຊິເລີ່ມຄືກັນແລ້ວ ບໍ່ຈິດກໍເລີ່ມທະຍອຍຄືກັນ. ແຕ່ວ່າໂອເຄເນາະ. ແມ່ນໆໆ ຄຸຍກັນລົງໂຕພີ່ນ້ອງເອີຍເນາະ ມື້ວັນທີ 13. ແມ່ນ ວັນອາທິດ. ເປັນເພື່ອນ ນ້ອງຊາຍຫຼ້າ ມື້ວັນອາທິດເນາະ. ແມ່ນ. ມື້ວັນອາທິດພີ່ນ້ອງ. ວັນອາທິດພີ່ນ້ອງເອີຍ. ພໍດີເປີດງານເລີຍ ເປີດງານ. ທັງຕາຫຼອງເພິ່ນຊິມາ ອັນນ່າ ເຮັດຊ່ອຍນຳແມ່ນບໍ່? ໂດຍ ໂດຍ ໂດຍ. ເນາະ ສູ້ໆ ຊັ້ນເນາະ. ມາເບິ່ງ ດຽວຊິມາເບິ່ງສີມືກ່ອນນະເນາະ ເຮັດຫຍັງແດ່ເປັນນີ້ ໃນເລື່ອງການກໍ່ນີ້ໄດ້ຢູ່ບໍ່? ໄດ້ກໍໄປເລັກໆນ້ອຍໆ. ພໍໝູ່ບໍ່ຕົວະເນາະ. ໂດຍ. ບໍ່ຕົວະກໍໄດ້ນະ ເຄີຍເຮັດມາແລ້ວ ວ່າໄດ້ນະ ຊິເວົ້າໃນນີ້ແຫຼະ. ເອົາ ຊັ້ນເນາະ ມີແຕ່ວ່າມື້ເດ້ງພີ່ນ້ອງເອີຍ ດຽວກໍຊິໄດ້ເຫັນທັງຊ່າງເນາະ ຮ່ວມມືກັນ ເບິ່ງວ່າຊິທັນຫຼືບໍ່ ບໍ່ທັນກໍບໍ່ເປັນຫຍັງພີ່ນ້ອງເອີຍ ເອົາໂຕນີ້ແຫຼະ ຕາກະໂລເຮົາໃຫ້ມັນໄດ້ກໍໂອເຄແຫຼະເນາະ. ເລື່ອງຢາແນວເຮົາກໍນ້ຳສີດໃສ່ເລີຍເນາະ. ໄປຊະ ຄືຊິປະມານນີ້ ດຽວຊິໄປຫານ້ອງຖ້ວຍທອງກ່ອນເນາະ. ໂອເຄ ໂອເຄ ເອົາ ສະບາຍດີ ສະບາຍດີ ສະບາຍດີເນາະ. ໄປຊັ້ນ FC ໄດ້ເລື່ອງແລ້ວພີ່ນ້ອງເອີຍ ບາດນີ້ ຄືຊິປະມານນີ້ເນາະ. ທາງບໍ່ຈິດເອງກໍໄດ້ຄຸຍກັນແລ້ວພີ່ນ້ອງເອີຍ ຖືວ່າຍາວເນາະ. FC ເພິ່ນກໍຊິວ່າ ເອົ້າ ວ່າຊັ້ນ ມັນບໍ່ທັນກໍບໍ່ເຮັດກົວບໍ່ຈິດເອີຍ ວ່າຊັ້ນເນາະ ເອົາຂຶ້ນເຮືອນກ່ອນຫັ້ນດີແລ້ວ ວ່າຊັ້ນນະ. ເອົາ ເພິ່ນກໍຢາກໃຫ້ແລ້ວວ່າຊັ້ນພີ່ນ້ອງເອີຍ ຢາກໃຫ້ມັນໂອເຄກວ່ານີ້ວ່າຊັ້ນນະ. ແຕ່ວ່າຢາກໄດ້ມື້ ບ້ານເຮົານະ ເອີ້ນວ່າຢາກໄດ້ມື້ຈົບມື້ງາມ. ຄວາມເປັນຈິງມັນກໍງາມຊຸມື້ຫັ້ນແຫຼະ ແຕ່ວ່າບ້ານເຮົາເຂົາເຈົ້າຖືເອົາແບບນັ້ນ ປີໃໝ່ລາວຂຶ້ນເຮືອນຂຶ້ນຊານບັດເອົາຊະ ແບບນີ້ຫັ້ນນະພີ່ນ້ອງເອີຍ. ກໍເລີຍວ່າ ເອົາ ປຶກສາກັນເຖິງເຕີບຢູ່ ບັດນີ້ກໍຖືວ່າໂອເຄໄດ້ລະ ບັດນີ້ກໍໄດ້. ເອົາ ກ່ອນອື່ນສິ່ງທີ່ສຳຄັນທີ່ສຸດເນາະ ຂໍຂອບບຸນຂອບຄຸນທາງແມ່ຫຼາຍໆ ອຸດໜູນປາທູ ເນື້ອໝູນຳແດ່ເນາະ ພໍ່ແມ່ພີ່ນ້ອງເອີຍ. ຖືວ່າລໍເບິ່ງລໍຊົມໄປນຳກັນ ຊິເປັນຈັ່ງໃດກໍໄດ້. ບໍ່ຈິດເອງກໍຊິໂທປຶກສາເບິ່ງທາງ ອັນນ່າ ເຈ້ຊີ້ນໝູຄືກັນ ວ່າມັນຊິໄດ້ສ່ຳໃດເນາະ. ເຮົາກະທັນຫັນຫັ້ນນະພີ່ນ້ອງ ແຕ່ວ່າໝັ້ນໃຈຢູ່ ໄດ້ຢູ່ດອກພີ່ນ້ອງເນາະ ໄດ້ຢູ່ດອກ ໃນເລື່ອງຊີ້ນໝູນະບໍ່ຍາກເນາະ. ໂອເຄ FC ເອີຍ ລໍລຸ້ນລໍຊົມໄປນຳກັນ ມື້ຂຶ້ນເຮືອນຂຶ້ນຊານບ້ານນ້ອງຊາຍຫຼ້າ ຊິໄດ້ຂຶ້ນມາແຕ່ເຊົ້າໆເນາະ ບໍ່ຈິດເອງກໍໄດ້. ເອົາ ໂອເຄ ສະບາຍດີ ສະບາຍດີ ຢູ່ດີມີແຮງເດີແມ່ເດີເນາະ FC ນຳ ໂດຍ ພີ່ນ້ອງເອີຍ.